ພີ່ນ້ອງເອີຍ ເປີດພາບມາກໍຢູ່ໃນລົດບ່າວອານົງ ພີ່ນ້ອງເອີຍ ດົນແລ້ວບໍ່ໄດ້ພົບພໍ້ທີມງານ ພີ່ນ້ອງເນາະ. 2 ເດືອນ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີ. ນີ້ມາກັບທີມງານບ່າວນົງ ແລ້ວກະບ່າວ ສະບາຍດີເດີ. ສະບາຍດີ ເດີ ສະບາຍດີເດີ. ພໍດີແວ່ມາຫາປະທານໂກ້ ພີ່ນ້ອງ ພໍດີທາງບ່າວນົງວ່າມີຂອງຝາກທາງບ່າວໂກ້ເພິ່ນ ແວ່ມາຫາທາງບ່າວໂກ້ເພິ່ນນີ້ ມີຂອງຝາກນະພຸ້ນ ກັບອັນນີ້ແຫຼະນີ້ ອີຫຍັງ ເຈັບບໍ່ເທົາຊ້ຳ. ເສຍດາຍເດ້ ບໍ່ມີບ່າວຕູນໃນຫັ້ນເນາະ. ເອົາໃບຕົວນີ້ໄປໃສ່ ເຈົ້າລະບໍ່? ພຸ້ນມາແລ້ວພີ່ນ້ອງເອີຍ ໂທ້ໆໆໆ ໝົດໂກ້ໄປແລ້ວນີ້ເນາະ. ໂທ້ໆໆ ເອົາເບິດເລີຍ. ເອົາ ຄືໄປແທ້ນີ້. ມາແລ້ວ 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 ໃນຖົງນະ ມາແລ້ວ. ໃຊ້ໃບຂອງນ້ອງເລີຍ ຢູ່ເຮືອນພຸ້ນ. ສະບາຍດີ ສະບາຍດີ ສະບາຍດີ. ກ້ອງຫຼໍ່ເນາະ. ໂອ້ ເຈົ້າ ຫຼໍ່ໆເນາະ. ເອົ້າ ທ່ານ ປະທານມາໄດ້ໄປທາງໃດບໍ່? ຂຶ້ນມາຕິ ບໍ່ໄປນຳກັນບໍ່? ໄປ. ຂຶ້ນມາ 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 ນັ່ງເລີຍ. ໄດ້ບໍ່ກ້ອງໂກໂປຣ? ຮະ? ເອົາເລີຍ ໄປເຈົ້າ ລົງຜາລົງກ້ອນໄປ ພຸ້ນແຫຼະ ລົງລຸ່ມກ່ອນ. ເອົາ ເຫັນບໍ່? ກໍມັນຊິຊວນເຈົ້າໄປເດ້ ເນາະ. ເອີຍ ເນາະ ປະທານໂກ້. ເອົ້າ ໄດ້ ເມື່ອລືມມັນລືມນີ້ ຍັງອີກບໍ່ໃບໜຶ່ງ? ຍັງເລີຍ. ຍັງໃບຍັງອີກ? ຍັງໂຕທີມງານເດ້. ຄັນຮູ້ວ່າລືມແນວນີ້ນີ້ ຕັດຫົວບ່າວໂກ້ອອກ ແລ້ວໃສ່ຫົວບ່າວຕູນໃສ່ແທນ. ເພິ່ນຢ້ານຕັນນຳຕັນຕະພອນໝົດວ່າຈ້ະ. ແມ່ນ ຍັງອີກໂຕທີມງານເຮົາ ມີແຕ່ນຳອ້າຍສອງໃບ ໂຕທີມງານ. ຂອງຂ້ອຍນະ. ນຳຈັນທະພອນແລ້ວ ຂ້ອຍຢ້ານສອງອັນ. ແມ່ນ ຕ້ອງແສນຫ້າເດີ ເພາະວ່າໂຕທີມງານບ່າວໂກ້ອັນໜຶ່ງ. ແມ່ນ ໂຕນີ້ອັນໜຶ່ງ. ໂອ້ ຄັກເລີຍ ໂດຍ. ວັດສັກສິດທີ່ສຸດໃນສະຫວັນນະເຂດ. ປາດໂທ້ ວັດຫຍັງນີ້? ຮະ? ວັດຫຍັງ? ວັດ ສຳຄັນ ສຳຄັນ. ວັດຫຍັງ ວັດຫຍັງ? ຮູ້ບໍ່? ບໍ່ຮູ້ແລ້ວ. ຮູ້ແລ້ວ ເບິ່ງຄລິບ. ບໍ່ ບໍ່ ບໍ່ຮູ້. ບໍ່ຮູ້ບໍ່? ລາວບໍ່ຮູ້. ໄດ້ເບິ່ງຢູ່ບໍ່ຄລິບ? ເບິ່ງ. ເບິ່ງກໍຮູ້ແລ້ວ. ອ້າຍນ້ອງຍັງບໍ່ຮູ້. ບໍ່ໄດ້ບໍ່? ວັດຫຍັງ? ວັດໃຈ. ວັດຫຍັງຄືວັດ ຫຼາຍລືມລະ. ທາດໂພນ. ບໍ່ລືມ ບໍ່ລືມດອກ. ໄປແລ້ວ ບ່າວຕູນກັບບ່າວນົງໄປແລ້ວຄັ້ງໜຶ່ງ ນີ້ບ່າວນົງໄປຮອບສອງ. ໄປກັບບ່າວຕູນ. ແມ່ນ ພໍດີບໍ່ມີລົດມາ ລອຍນ້ຳມາເລີຍ. ມີແຕ່ຕາມຈັນທະພອນເບິ່ງເດີ ອັນນີ້ມາ ຂອງຝາກ ຂອງຕ້ອນ ຂອງຝາກ ຂອງຝາກ ຂອງຝາກບ່າວໂກ້. ບໍ່ແຈ່ວ ກິນສົ້ມນຳ. ຕຳແຈ່ວເນາະ. ແຈ່ວ. ໄປທາງບ້ານນ້ອງໜູບໍ່ມື້ນີ້ ໃຫ້ນ້ອງໜູຕຳແຈ່ວຊັ້ນນະ. ລືມລະມາ. ບໍ່ຕ້ອງໃສ່ ເພິ່ນວ່າຕົວໄມ້ ເພິ່ນວ່າຕົວໄມ້ ເອົາຕົວໄມ້ ໃສ່ເດ້. ຍັງອີກ. ກໍບໍ່ໄດ້ວ່າຫາໃສ່ ກໍບາງເທື່ອວ່ານ້ອງເພິ່ນໄດ້ຕຳໄວ້ກໍຂໍ. ຕົ້ນນ້ອງເພິ່ນ. ເອົາອີ່ຫຼີບໍ່? ເອົາໃຫ້ນະ. ເນາະ ເອົາເລີຍ ເອົາເລີຍ. 10 ລ້ານ. ຄັນເວົ້າແລ້ວ ເອົາອີ່ຫຼີບໍ່? ຢູ່ຕົວະແຫຼະ ມັນຊິ ຕົວະຊິລົງແມ່ນບໍ່? ເວົ້າເລີຍ ເອົາ. ບໍ່ ອ້າຍນ້ອງວ່າ ເອົາເລີຍ ຊິເອົາໃຫ້ 10 ແກັດ. ເອົາແລ້ວນະ 10 ແກັດອັນນັ້ນ. ໂອ້ຍ ບ່າວຕູນກໍ 10 ແກັດຄືກັນນະ ຄັນເອົາ. ບໍ່ມີຈະຄອດເຄາະໃສ່ນະ ພີ່ນ້ອງເອີຍເນາະ ເພື່ອຢາກໃຫ້ເພິ່ນ ໃຫ້ນ້ອງເນີ້ຍ ມີພັງມີພານະ. ແມ່ນ ໃຫ້ພັງມີພາແດ່. ຍັງແຕ່ບ່າວໂກ້ກັບເພິ່ນນີ້ແຫຼະນີ້. ໂອ້ ຈັກແກັດ 10 ຄືກັນເດ້. 10 ຄືກັນ 30 ແກັດແລ້ວ. ຊິບໍ່ໄດ້ແຕ່ງເມຍກໍຄັກແຫຼະ. ຕາມເບິ່ງນີ້ບໍ່ໄດ້ ຢາກແຕ່ງ ແຕ່ງເອງເດ້ ແຕ່ເບ້ຍຫາຍເນາະ. ແມ່ນ 10 ຫຼື 20 30. ຄ່າດອງນີ້ບໍ່ໄດ້ອອກຊ່ອຍ. ຄ່າດອງບໍ່? ຄ່າດອງ ເສຍເບ້ຍເລີຍ. ແຕ່ວ່າເບ້ຍນີ້ ແມ່ນຫຍັງ? ແມ່ນຫຍັງ? ເຂີນ ເຂີນ. ໂອ້ຍ ບໍ່ເຈັບເຂີນ ເວົ້າເລື່ອງອີຫຍັງ ນ້ອງໜູຫວາ ເວົ້າເລື່ອງນ້ອງໜູບໍ່ເຈັບເຂີນເລີຍ ເຂີນອີ່ຫຼີບໍ່ ຖາມຈາກໃຈ. ບໍ່ນະ ກໍຊິແວະຫາດອກ. ບໍ່ເຂີນ ບໍ່ເຂີນຈັ່ງໃດ ກໍແກກໆ ຈັ່ງໃດ ແບບນ້ອງເພຈັ່ງນັ້ນ. ຮັກໝົດບໍ່? ເຫັນຄືວ່າໂຕນຕອນນັ້ນເຫັນບໍ່? ອ້າຍຢອກສະໜົງບອງອັນນີ້ແຫຼະ. ເອີ ອີສາບິກຮັກ ເລີຍນະ ຮັກເລີຍລະໄມ້ເອົາ ໄປ. ມີບໍ່ແຈ່ວ? ຂຶ້ນແລ້ວບໍ່? ບໍ່ເອົານັ້ນແລ້ວ. ແລ້ວບໍ່ໂກຕຳແຈ່ວມັນບໍ່ກັນ? ເຂົ້າຫັ້ນນະເດີ 26 ໂລເດີ. ຄົນລະ 26 ໂລບໍ່? ບໍ່ແລ້ວ ລາວ 24 ໂລຫັ້ນແຫຼະ ເວົ້າຄັນ 26 50 ໂລ. ອ້າຍ ຊິຮູ້ວ່າສ່ຳກັນ ໃຫ້ 26 ເລີຍ ເພາະຂີ້ຄ້ານຂວັດໜຶ່ງນັ້ນມັນສ່ຳໃດກໍແລ້ວເນາະ ກໍບໍ່ເຈັບລະແບ່ງ ອັນນີ້ກໍແບ່ງ ເຮົາໄດ້ແບ່ງໃຫ້ ເພິ່ນຊິແບ່ງຄືນນີ້ເຂົ້າໃຫ້ເຮົາກໍໄດ້ ເຮົາຊິໄປໃຫ້ນ້ອງໜູ ນ້ອງໜູອວມຫຼາຍແລ້ວ ນ້ອງໜູ ຍັງຢູ່ ຂອງເຈົ້າຫັ້ນແຫຼະ ຖືກແທ້ກໍເຈົ້າເອົາໄປເນາະ ເອົາໄປກິນນຳກັນເດ້ ຫຼາຍກໍຢາກໃຫ້ ເຮັດແນວໃດ ອັນນັ້ນໄປກິນນຳກັນ ທີ່ເຮົາຢາກກິນເຂົ້າເດ້ ຫັ້ນແວ່ແລ້ວກໍກິນເຂົ້າເນາະ ໄປ ຈົບໄປ ອ້າຍຊື້ໃຫ້ຕົວນີ້ ໄປໆ ຊິບໍ່ຊອຍເດີ ຊິບໍ່ຖືຊອຍເດີ ໄດ້ຕິ 26 ໂລເວີຍ ໂທຫາປະທານນີ້ຍາກແນ່ນະພີ່ນ້ອງ ໂອ້ຍ ນອນ ໄດ້ຍິນຢູ່ບໍ່ສຽງ ຮະ ບໍ່ ຕອນເຈົ້າໂທຫາຂ້ອຍ ຂ້ອຍໂທກັບເລີຍ ຂ້ອຍນອນ ແມ່ນບໍ່ ໂພດໂພເນາະ ໄປໆ ກະແຈຢູ່ຫັ້ນນະ ເປີດຂຶ້ນແລ້ວກໍເອົາຂຶ້ນແວ່ນ ໄປພີ່ນ້ອງ ອັນນີ້ກໍຄືເຮືອນບ່າວໂກ ເອົາຖອດມາເລີຍເດີ ກະແຈເດີ ໂອ້ ບ່າວໂກຈະໄດ້ເຮືອນນີ້ ຄືເກົ່າບໍ່ ຖືວ່າເພິ່ນໂບກແລ້ວໃນ ຕັ້ງແຕ່ມື້ນັ້ນແຫຼະ ຮະ ຫວ່ານແຄບໍ່ ແຄບໍ່ຢູ່ເລີຍ ບໍ່ ມັນກ່ອນ ເອົ້າ ຄືວ່າໃສ່ ໄປມ້ຽນກ່ອນ ໄປມ້ຽນອັນນີ້ກ່ອນບໍ່ ຈຶ່ງມາເວົ້າອີນີ້ ໄປໆ ໄປ ໆ ອີ່ຕົນຜູ້ຖື ນະ ເພິ່ນໄປ ຢາກຮູ້ ບ່າວຕູນຢາກຖາມຢູ່ເລື່ອງຕົວນີ້ ນີ້ ຕົວຢູ່ລຸ່ມນີ້ ຈັກໜ້ອຍຈັ່ງມາຖາມ ຈັກໜ້ອຍຈັ່ງຖາມ ຢາກຮູ້ຢູ່ ຮະ ເຢັນຢູ່ເດ້ ອາກາດເຢັນແລ້ວນະ ຢູ່ນີ້ອາກາດເຢັນແລ້ວ ໂອ້ ອຸດົມສົມບູນເດີ ບ້ານບ່າວໂກ ມີຮອດໜອງປາ ນີ້ເດ້ ມີໄຂ່ຫອຍ ນີ້ເດ້ ໄຂ່ຫອຍ ຫອຍກວ້າງ ອຸດົມສົມບູນເນາະ ບ້ານບ່າວໂກ ແຕ່ວ່າຍາມແລ້ງນີ້ມັນບົກ ແຕ່ວ່າໂກ ຮະ ຍາມແລ້ງນີ້ບົກເນາະ ຍາມແລ້ງ ໃຊ່ ໂອ້ ເປັດ ບໍ່ ຈັກໜ້ອຍ AI ວ່າເຮົາທໍລະມານເປັດ ປາດ ບ່າວໂກມີຮອດລົດໃຫຍ່ນີ້ ໃຫຍ່ອີ່ຫຼີລົດນີ້ ນີ້ເດ້ ໂອ້ ຄັກເວີຍ ໂອ້ ສົ້ມເລີຍ ແບ່ງຊະ ໃສ່ກາເຟ ນີ້ບໍ່ ເບຍກາເຟບ່າວໂກ ຍັງເຊົາຍັງນີ້ ເຊົາເຮືອນບໍ່ ຄືໃຫຍ່ ບໍ່ ເຊົາຍັງເລີຍ ຄຸບເບິດນະ ບ່າວໂກ ລົດກຳນັນ ລົດກຳນັນ ລົດກະບະ ລົດວີໂກ້ ມີໝົດນະ ຄໍຍາວກໍມີ ມີຮອດເກີບຂັດມັນ ຊິບໍ່ຂຶ້ນໄປເດີ ໃຫ້ບ່າວໂກຂຶ້ນໄປມ້ຽນເຄື່ອງກ່ອນພີ່ນ້ອງ ຢູ່ເທິງ ອັນນີ້ຄືເຮືອນຊານບ້ານຊ່ອງຂອງບ່າວໂກເດີພີ່ນ້ອງເດີ ຜູ້ໃດທີ່ ເອົານະ ໃຜຢູ່ ແມ່ບໍ່? ແມ່ ແມ່ບໍ່? ໄປ ຂຶ້ນໄປທັກທາຍແມ່ບ່າວໂກກ່ອນ ສະບາຍດີເດີ ສະບາຍດີເດີແມ່ເດີ ໂອ້ຍ ຍັງໜຸ່ມຢູ່ ແມ່ບ່າວໂກ ເປັນຫຍັງ? ມີແຕ່ຄົນເຈັບຄົນປ່ວຍນີ້ ປ່ວຍ ເນາະ ສະບາຍ ວຽນເມື່ອຍ ໂອ້ ເຂົາວ່າກະເພາະ ມີແຕ່ຄົນເຈັບຄົນເປັນ ກະເພາະ ເປັນວິນບໍ່? ໄປນັ່ງເລີຍ ໃສ່ແມ່ເຈົ້າບໍ່? ນີ້ ນີ້ແຫຼະ ຍັງໜຸ່ມ ຜູ້ນັ້ນເດ້ ຍັງໜຸ່ມເດ້ ສາວ ສາວນີ້ເດ້ ສາວ ຮະ? ສາວ ນ້າສາວ ສາວ ຢູ່ຈັກຄົນ? ເມຍນະບ່າວ ຮະ? ຢູ່ຈັກຄົນແມ່ຢູ່? ກໍມີແຕ່ລູກຂ້ອຍນີ້ແຫຼະ ທັງເບິດພວກຂ້ອຍ ເຈັດຄົນ ເຈັດຄົນເລີຍ ບັດນີ້ລາວມາຢູ່ບໍ່? ນີ້ມາແຕ່ເທິງພຸ້ນ ບໍ່ມີໃຜຢູ່ ຢູ່ເທິງ ແລ້ວກໍມາຢູ່ນີ້ ຂ້ອຍພາ ໄປໂຮງໝໍບໍ່? ຜູ້ນີ້ບໍ່ສະບາຍພີ່ນ້ອງ ກໍຄືນ້າສາວ ນ້າສາວບ່າວໂກເນາະ ອັນນີ້ແມ່ນແມ່ບ່າວໂກເດີ ຜູ້ຢູ່ກາງນີ້ພີ່ນ້ອງ ແລ້ວອັນນີ້ນີ້ຜູ້ໃດນີ້? ແມ່ເຖົ້າ ເອົາແມ່ເຖົ້າ ໝາກຂໍ ແມ່ຂ້ອຍ ອັນນີ້ແມ່ຂອງ ໄປກິນບໍ່ໄດ້ແລ້ວໝາກຂໍແລ້ວ ນີ້ໝາກຂໍເດີແມ່ເດີ ຂອງຝາກຈາກບ່າວຕຽງເພິ່ນ ເຂົ້າ ກັບເຂົ້າ ນີ້ຮູບນີ້ ເຂົ້າຈັກໂລອ້າຍ? 26 ໂລ 26 ໂລ ເຂົ້າ 26 ໂລ ສະຫວັນນະເຂດ ລູກຊາຍ ລູກຊາຍໄປສະຫວັນນະເຂດ ເພິ່ນໄດ້ເອົາຫຍັງມາແດ່? ປີ້ງໄກ່ເດ້. ໂອ້ ປີ້ງໄກ່ບໍ່? ໂອ້ ຮູ້ຄວາມເນາະ ເອົາປີ້ງໄກ່ມາ ຮະ ປີ້ງໄກ່ອັນນັ້ນຮະ ປີ້ງໄກ່ຫຍັງເລີຍ? ໄກ່ນາປົງ ປີ້ງໄກ່ນາປົງນະຄັບ. ປີ້ງໄກ່ນາປົງ ເອີ້ນວ່າປີ້ງໄກ່ເຊໂນ. ນັ້ນແຫຼະ ນ້ອງຊາຍວ່ານີ້ວ່າປີ້ງໄກ່ນາປົງແມ່. ແມ່ນລະ ນີ້ແຫຼະປີ້ງໄກ່ນາປົງ ເຂົາວ່າ. ພໍ່ໄປໃສພໍ່? ເພິ່ນໄປຂະແຕງ. ບໍ່ໄດ້ເຂົ້າການບໍ່? ບໍ່. ນີ້ແຫຼະ ວັນເສົາເດ້ເຂົ້າການ. ລືມໝົດວັນບໍ່? ເນາະ. ລືມ ເລີຍ ນີ້ວ່າຊິເຂົ້າທະນາຄານ ກະວ່າຢູ່ ມັນ ກະເວົ້າຢູ່ ອ້າຍກະຊິເວົ້າຢູ່ ຊິເຂົ້າທະນາຄານ ຊິໂອນເງິນໃຫ້ບ່າວຝົນ. ໃຜມີເງິນໂອນ? ໂອ້ ບໍ່ຢູ່ ກອບ ກອບແຮງ. ອ້າຍນົງມີບໍ່ຈັກລ້ານໜຶ່ງ? ໝົດແລ້ວ ໝົດແຕ່ຢູ່ສະຫວັນ ບໍ່ມີເງິນແຫຼະ. ມາທາງແມ່ເອື້ອຍປານີເພິ່ນໃຫ້ເງິນ 2 ລ້ານ ກໍໝົດ ນັ້ນແມ່ເຖົ້າຂ້ອຍ ແລ້ວໄປມອບເງິນໃຫ້ອັນນັ້ນອີກ ໃຫ້ພໍ່ແມ່ອີກ. ນີ້ຫຍັງ ພໍ່ແມ່ກໍບໍ່ມີພຸ້ນ ເອົາເຂົ້າໄປໃຫ້ລະເຫັນ ແລ້ວອີ່ຕົ້ນກໍໝົດເລີຍແລ້ວ. ພໍ່ແມ່ຢູ່ບ້ານນະ. ໄປມື້ໃດ? ວານນີ້ເດ້ ມື້ວານນີ້. ອ້າຍໄປກໍມອບໃຫ້ແລ້ວ ເງິນເອື້ອຍປານີເພິ່ນໃຫ້ 2 ລ້ານ ມອບໃຫ້. ໃຫ້ ລອງເອົາທີ່ນ້ຳໃນ ເອົາ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ກິນນ້ຳມາ ມີແຕ່ແວະໜ້ອຍໜຶ່ງດອກ ຊິໄປບຸນ ໄປເບິ່ງສວນບ່າວຕຽງເລີຍ. ພໍໂທຫາເພິ່ນກໍບໍ່ຮັບ. ໃສ່ບໍ່ໂກ ໂກໂປ ຍັງຊິຊື້ບໍ່? ຕິດໜີ້ ຕິດໜີ້ບໍ່ໄດ້ ຕິດໜີ້ ໄດ້ ບໍ່ໄດ້ ໄດ້ບໍ່ໂກໂປນີ້? ໂອ້ ໂກໂປນີ້ໄດ້ ໂກໂປ ແຕ່ໂທລະສັບນີ້ບໍ່ໄດ້ເດີ ຍອມ ຊິຂາຍບໍ່? ເພິ່ນຊິເອົາ. ໂອ້ ດີແລ້ວ ເອົາ ແບ່ງກັນ ໄດ້ຢູ່ ໄດ້ຢູ່. ແບ່ງກັນປັນກັນ. ເອົາ ບໍ່ມີ ໂອ້ຍ ເທົ່າໃດຂາຍ? ຂາຍເທົ່າໃດ? ເທົ່າໃດເຮົາວ່າຢູ່ໃນແຊັດ ບໍ່ໄດ້ເວົ້າ. ເທົ່າໃດ? 10 ລ້ານ. ໂອ້ 9 ລ້ານ. ບໍ່ນະ 8 ລ້ານ. ບໍ່ຮອດ. 7 ລ້ານ. 6 ລ້ານ. ເພິ່ນ 7 ລ້ານ 5 ເນາະ ເອົາເນາະ. 7 ລ້ານ. ເພື່ອຕໍ່ເດ້ ມັນຈະຂຶ້ນແລ້ວ ໄດ້ຕໍ່ 7 ລ້ານ ເປົ້າໝາຍຂອງມັນ 7 ລ້ານ. ຂ້ອຍບໍ່ທັນມີເງິນດຽວນີ້ ບໍ່ເຖິງປີໃດນີ້ມັນໃສ. ອໍ ໄປບ້ານຕາໂລຍ ປີປາຍແລ້ວ ປີປາຍແລ້ວເນາະ. ຈະຕົວະຕິ ໄປບ້ານຕາໂລຍ. ຕັ້ງແຕ່ໄປບ້ານຕາໂລຍບໍ່? ໂດຍ ກ່ອນນັ້ນ ກ່ອນໜ້ານັ້ນເນາະ. ນີ້ໄດ້ປີປາຍແລ້ວ ໄປຫານ້ອງເດີມພຸ້ນນະ. ອໍ ໄປຫານ້ອງເດີມໃສ່ຄັ້ງແລກເລີຍ. ໂດຍ ຄືບໍ່ຊື້ໂທລະສັບເຈັບ? ບໍ່ມີເງິນເລີຍນະ. ຕອນນັ້ນກໍ 9 ລ້ານ. 9 ລ້ານຍັງໃສ່ໃໝ່ບໍ່ໄດ້. ໄດ້ ໄດ້ແລ້ວບໍ່? ໄດ້ ໄດ້ ບໍ່ໄດ້. ມັນຕ້ອງຣີເຊັດ. ອັນນີ້ ຣີເຊັດ. ບັດນີ້ຕ້ອງໄດ້ຖາມບ່າວໂກແລ້ວບັດນີ້. ຖາມວ່າ ເປັນຫຍັງຄືວ່າເອົາເຄື່ອງເອົາຂອງຂາຍນີ້ ເອົາຕົງໆເລີຍ. ເຊົາແລ້ວ ເປັນຫຍັງ? ຊິເຊົາເຮັດຢູທູບເລີຍເດ້. ຮະ? ຍັງ. ຮະ? ນີ້ວ່າຊິຂາຍ ອັນນັ້ນວ່າຊິຂາຍ. ແລ້ວເປັນຫຍັງຈຶ່ງຊິຂາຍ? ແບບຊິ ຊື້ໃໝ່ບໍ່ ຫຼືວ່າຈັ່ງໃດ? ໃໝ່. ໂອ້ ຕົກໃຈ ໃຈຫາຍ ຄິດວ່າ ວ່າຊິເຊົາເຮັດຢູທູບໃໝ່ແລ້ວເດ້. ຊິເຊົາເຮັດຢູທູບ ຊິຂາຍຖິ້ມບໍ່ໄດ້ເດ້ບ່າວໂກ. ຖາມວ່າຊິໄດ້ມານີ້ແມ່ນເນາະ. ໃຫ້ດາວນີ້ ໂທລະສັບບໍ່ໃຫ້ ເຮັດຈັ່ງໃດ? ຖ່າຍເລີຍເດ້. ຖ່າຍເລີຍເດ້. ເອົາ ນີ້ເຈົ້າຂອງ ໂກໂປ ເຈົ້າຂອງຄົນໃໝ່. ຜູກແຂນ ຜູກແຂນ. ເດີ ຝາກເນື້ອຝາກໂຕນຳເຈົ້າຂອງໂອໂປຄົນໃໝ່ແລ້ວບັດນີ້. ໂດຍ ມີໄຟນະ ຜູກແຂນເນາະ. ຢ່າລືມ ຜູກແຂນ ໄດ້ຍິນບໍ່? ຮັບຂວັນແດ່ນີ້ເດ້. ຍິນບໍ່? ຢ່າລືມເຮົາແຫຼະ. ໂອ້ ຄັກເດ້ເນາະ. ໂອ້ ຄັກເດ້ດຽວນີ້ເດ້. ເຫັນຮອດໜ້າ ຮອດຕາ ກ້ອງຊັດເດ້. ເຫັນຮອດຮູຂຸມຂົນ ຂີ້ຕາຕິດກັນ ຍັງເຫັນໝົດ. ແມ່ນບໍ່? ເຊັດ ເອົາ ເຮັດບໍ່ເປັນ ບໍ່ເປັນແລ້ວ. ໂອ້ ຝຶກໃໝ່ ຝຶກໃໝ່. ເຮັດ ເຮັດ. ເອົາ ເອົາ ອໍ ກໍຢາກຊູມນີ້ນະ. ເຕາະ ເຕາະ ມັນເຕາະຂ້າງມັນ. ອໍ ໂອ້ ມາຮຽນກ່ອນເດີບັດນີ້. ຄືວ່າຊູມບໍ່ໄກນະ. ໄກໃດ ຈັກເທົ່າ? ສອງເທົ່າ. ໄກ. ມັນກໍສ່ຳນັ້ນຫັ້ນແຫຼະ. ໂອ້ຍ ຄວາມນິ່ງບໍ່ຕ້ອງເວົ້າເຖິງ. ໂອ້ຍ ຕົວນີ້ມັນເຜົາລຸຍແລ້ວ. ມັນມີລັອກມັນເດ້ ລັອກມັນຈະປິ່ນຈັ່ງໃດກໍໄດ້ ແຕ່ວ່າບ່າວນົງຍັງຢູ່ຄືເກົ່າ. ເນາະ. ນັ້ນແຫຼະ ຄວາມນິ່ງມັນຫັ້ນນະ ແບບ 190 ອົງສາເນາະ 190 ບໍ່ 180 ບໍ່ 190 180 ອົງສາ ຄວາມນິ່ງມັນ. ປິດຕົວເທິງຫັ້ນ ບາດໜຶ່ງຕິ ເຕາະບາດໜຶ່ງ ແລ້ວມັນຊິປິດອັດຕະໂນມັດ ເພາະວ່າເຈົ້າບໍ່ເປີດມັນເດ້ ເຈົ້າກົດຕົວເທິງເລີຍ ຕົວເທິງແມ່ນຖ່າຍໂດຍສະເພາະເລີຍນະ. ມັນມອດ ມັນຫຍັງກໍຖ່າຍ ຕັບຕົວເທິງມັນຖ່າຍເລີຍໂລດ. ມີແຕ່ໂທທາງຂ້າງ. ໄຄແນ່ລະບໍ່? ຍັງປວດ. ປຸ້ນທ້ອງບໍ່? ປວດຮາກ. ຖອນບໍ່? ປວດຮາກ. ຮະ? ຖອນບໍ່? ເຂົາລຳຫຼາຍຢ່າງແຫຼະ ຖອນ ເນາະ. ກໍ ໂອ້ ແຕ່ກີ້ສ່ຳໃດ ແຕ່ວ່າກິນຫຼາຍ ຈັກຫວານຈັກອີ່ສັງ ພີ່ນ້ອງເອີຍ. ສາວເປະກັບເບົາຕຽງ ຄືກັນແຫຼະ ເລື່ອງກິນຫວານຢາກໍກິນ ແຕ່ວ່າມັນບໍ່ເຊົາ. ຈັກຕົ້ມຈັກ ບາງຄົນກໍບໍ່ຈັກຊິວ່າ ກໍວ່າຈະໄດ້ລູກບໍ່ ນຳເລີຍແຕ່ໂອະ ໂອະ ໂອະ ບໍ່ແມ່ນນະ ກະເພາະ. ອັນນັ້ນເປັດມັນໄປແລ້ວບໍ່? ເປັດ ຢູ່ໃສເຮືອນເພິ່ນ? ແລ້ວກະເພາະແຖວສີສັງເກົ້າ ແຖວສີສັງເກົ້າ. ແຕ່ກ່ອນເຮົາຢູ່ນີ້ຄືກັນ ຢູ່ນຳປ້ານຳລຸງນີ້ແຫຼະ ນີ້ແບບເຂົາຍ້າຍ ເຮົາຍ້າຍໄປເທິງ. ໄດ້ດິນແລ້ວຈຶ່ງຍ້າຍໄປເທິງ. ແມ່ເຖົ້ານີ້ກໍຢູ່ນຳພວກເພິ່ນ ແມ່ເຈັບມາລົງຢູ່ນີ້. ແມ່ເຖົ້າລາວກໍເຈັບບໍ່? ເຈັບ ເອີ ແມ່ເຈັບຄືກັນ ເພິ່ນກໍເຈັບ. ຢູ່ໃສລະ? ຢູ່ຈຶງບໍ່? ບໍ່ ຢູ່ນຳພວກເຮົາຄືກັນແຫຼະ ເພິ່ນຢູ່ຫັ້ນ. ຕ້ອງສົ່ງ ຢູ່ນຳນ້າສາວ ບັດນີ້ບໍ່ສະບາຍກໍເລີຍມານີ້. ໂຮງໝໍໃຫຍ່ບໍ່ນີ້? ມັນໜາ ອັນນີ້ແພດຢູ່ຄ້າຍນີ້ຊື່ ເອີ ແພດທະຫານໜຶ່ງມັນສັກຢາ. ແພດທະຫານ ແມ່ນເອີ ຄັກແລ້ວ. ແພດທະຫານ ໃກ້ ເຮົາຊິໄປນຳໂຮງໝໍກໍຄິດວ່າລອງໃຫ້ເຂົາສັກຢູ່ນີ້ກ່ອນ ເບິ່ງວ່າໄດ້ໄຄແນ່ບໍ່. ເຮົາເຄີຍແນ່ ເຄີຍຫາແນ່ຢູ່ນີ້. ໂດຍ ໂດຍ. ແຕ່ລະເທື່ອ ເຂົາກໍສ່ຳໃດກະເພາະຄືກັນນະ ນີ້ຄືກັນນັ້ນແຫຼະ ສົ່ງນ້ຳ ຂ້ອຍສ່ວນຫຼາຍແຕ່ສົ່ງຂ້ອຍຫຼຸດ. ຄັນເມື່ອຍສຸດໃດແຫຼະ ກິດຊີ້ນກິດໄຂ່ຫັ້ນແຫຼະ ອັນຕະລາຍເດ້ ເລື່ອງສົ່ງ. ວ່ານ້ອງ ມັກເວົ້າວ່າຂ້ອຍຈະ ຢ່າຊິໄປຄົນດຽວເດ້ ຄັນຮູ້ສຶກວ່າເມື່ອຍໆນະ ຊິໄປໄກໄປກວ້າງຈາກຄົນສ່ວນຫຼາຍ. ຈັກຊິເຮັດຈັ່ງໃດລະ ຍາມເຮົາໄປກໍຈະເນາະ ບັດມັນເປັນກໍເປັນ. ມັນຕິດອກ ໂລກໄພໄຂ້ເຈັບ. ວາບ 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 ຂ້ອຍຍິນໃຈຂ້ອຍຈະນະ ມັນເປັນວິນນະ ຄັນຂ້ອຍຍ່າງແລ້ວມັນມືດເລີຍນະ ຂ້ອຍເຫັນ. ວຽກໜັກ ເສຍເລືອດເສຍຢາງເນາະ. ເຮົາກໍມັນເປັນກໍເຮັດຈັ່ງໃດ ໄປເລີຍ. ໂອເຄ ຊັ້ນແຫຼະ ໄປເຮົາ ໃຫ້ມັນມືດມັນຄ່ຳກ່ອນ. ນັ້ນແຫຼະ ໄປກ່ອນແມ່ເດີ. ນັ້ນແຫຼະ ຢູ່ດີມີແຮງ. ໂດຍ ໂດຍ ໂດຍ. ໄດ້ ຊິເອົາລູກຊາຍເຈົ້າໄປນຳເດ້. ໄປເລີຍ. ນີ້ບໍ່ທຸລຽນ? ໄປ ໄປຢູ່ບໍ່? ຊາບບໍ່? ເຈົ້າຂຶ້ນເທິງ ຂ້ອຍວ່າຈະບໍ່ໄດ້ໄປ. ແລ້ວແຕ່ເນາະ. ໄປທາງໃດກໍໄປ ຫາວຽກ. ເຮັດຫຍັງ? ຕົວຢ່າງວ່າເຮົາໄປທາງໃດເຈົ້າຈຶ່ງຊິໄປ? ມື້ນີ້ເຮົາບໍ່ໄປ ມື້ນີ້ນີ້. ອ້າວ ບາງຢ່າງພັດຂຶ້ນລົດ ໄປ ໄປ ໄປຄືກັນ. ຄົນປ່ຽນໃຈໄວ. ໄປຕິ ນີ້ບ່ອນ ເພິ່ນ ເບົາໂກຄິດວ່າເຮົາຊິໄປຮັບ ແລ້ວກໍໄປທາງລຸ່ມຫັ້ນ ຄວາມໝາຍ. ບໍ່ ຄິດວ່າອັນໄປແລ້ວຊິໄປເລີຍຫັ້ນນະ. ໂອ້ ແຕ່ວ່າມານີ້ນີ້ຈະບໍ່ໄປອີກ. ແຕ່ວ່າສະແດງວ່າປ່ຽນໃຈ ຫາກໍປ່ຽນໃຈເມື່ອກີ້ນີ້. ນີ້ຫ້ອງເບົາໂກເດີ ຫ້ອງຜູ້ບ່າວ ຫ້ອງຜູ້ບ່າວຢູ່ນີ້. ໂອ້ ໄດ້ແລ້ວ ສ່ຳນີ້ເຮົາຍັງບໍ່ມີສ່ຳນີ້ແມ່ເອີຍ. ຈັກໜ້ອຍກໍແລ້ວເດ້. ໄປກ່ອນເດີ. ເດີ ເດີ ເອົາ ສູ້ໆ ສູ້ໆ ເດີ. ຂອບໃຈຫຼາຍ ໆ. ໂດຍ ໂດຍ ໂດຍ. ນ້ອງຊອຍ ຄັນບໍ່ແລ້ວ ໃຫ້ຄອຍຊອຍ. ໂອ້ຍ ຕາຍ ຍັງວິດຊ້າຍວິດຂວາຢູ່ ນ້ຳໄຫຼຕານີ້ແຫຼະພີ່ນ້ອງ. ໂກປ່ຽນໃຈບໍ່? ນີ້ແຫຼະ ກະທັນຫັນ ບໍ່ໄດ້ໄປ ມາຊວນຍັງບໍ່ໄປເລີຍພີ່ນ້ອງເອີຍ ບໍ່ໄດ້ເວີຍ. ປາໂທ້ ໄປພີ່ນ້ອງ ປາໂທ້ ມີຮອດໝາກສີດາເດ້. ລາ ຢ່າເລີຍ ຂໍກັນເດ້. ຂໍຫຍັງວະ? ຍັງບໍ່ທັນໄດ້ສຸກ. ໂອ້ ຄັນສຸກໝາກສີດານີ້ກໍຊິແຊບຢູ່. ສ່ຳໝາກສີດາໜ່ວຍໜຶ່ງກໍຊິຂໍບໍ່? ໂອ້ ເຈົ້າຂອງກໍເຫັນສົມບູນອີ່ຫຼີ ເບົາໂກນີ້. ຮ້າຍບໍ່ ໝາກສີດາເດ? ບໍ່ຮ້າຍເດ້ ເບິ່ງທາງມັນກະ ຄືວ່າແລ້ວ ຖ້າວ່າປູກອີ່ຫຍັງໃຫ້ນີ້ກໍເກີດ. ປະ ຄັນຖືກເສົາໄຟຟ້າແຮງສູງນີ້ ເບົາໂກໄດ້ເງິນຫຼາຍເດ້ຢູ່ນີ້. ນ້ຳສ້າງ ເຈົ້າໃຊ້ນ້ຳອັນນີ້ບໍ່? ຕະກີ້. ໂອ້ ມອນມຸງຍາດວ່າຊິໃຊ້ຄົບລາຍເສື້ອຫຍັງໆ. ໂອ້ຍ ແຕ່ກ່ອນປາ ຜູ້ປາກະເດີດ ບໍ່ເຄີຍເຫັນບໍ່? ປາມີໜວດ ປາເຖົ້າເລີຍ. ມື້ໃດມີເວລາຊິມາຢາມເບົາໂກ ເອົາມອງມານຳ. ມອງກໍບໍ່ໄດ້ດອກ. ບໍ່ໄດ້ບໍ່? ກິນດອກ. ມີປາຢູ່ບໍ່? ເບິດແລ້ວ. ເບິດ ຍັງເຫັນຢູ່. ເບິດໄດ້ເຂົ້າຫວາ? ຄູ່ມື້ເຂົ້າມາ. ບໍ່ ແຕ່ກ່ອນ ແຕ່ກ່ອນຊື້ ປ່ອຍ ຄ່ອຍປ່ອຍ ປ່ອຍແລ້ວ ຢູ່ໃນນີ້ກໍປ່ອຍ ປາຢູ່ໃນກໍປ່ອຍໄດ້ ປ່ອຍ ນ້ຳຖ້ວມ. ໂອ້ຍ ພີ່ນ້ອງເອີຍ ຊ່ວງໄລຍະນີ້ແຫຼະ ບາງປີນະກໍປ່ອຍກັນ. ເອົາ ເອົາ ບັດນີ້ກໍຊິຖາມບ່າວໂກ ເຮືອນນີ້ຮອດຂັ້ນຕອນໃດແລ້ວບ່າວໂກ? ຂັ້ນຕອນກໍຄື ຕັ້ງແຕ່ມື້ຂ້ອຍອັບເດດ ມື້ບ່າວໄຊຊົນເພິ່ນມາຖ່າຍ ປ່ອຍຕິປາດຸກນີ້ນະ ກໍມີແຕ່ເທເສົານີ້ ແຕ່ເທເສົານີ້ ເທຝາ ນັ້ນກະ ຕົວນ້ອຍເນາະ ບໍ່ມີເລີຍ. ແນວໃດບໍ່ເຂົ້າໃຈນີ້ ແບບຄືມັນເຂົ້າມັນອອກເສົາຫັ້ນ. ໂອ້ ພໍແລ້ວ. ຮະ? ພໍແລ້ວ. ແບບບໍ່ແບບນີ້ ຫຼືວ່າແບບຜິດພາດ ຫຼືວ່າແບບ ແບບເນາະ. ໂອ້ ແບບມັນເຂົ້າໃນອອກນອກ. ກໍເຫັນລາວຄິດວ່າບໍ່ຢາກໂບກອີ່ຫຍັງຫັ້ນນະ ຢາກເອົາອັນນັ້ນຕິດຊື່ໆເດ້ ອີ່ຫຍັງລະ ໂຕ ກະໂຫຼ ກະໂຫຼຢາງຫັ້ນນະ. ເອີ ໂຕແປຢາງ ແປເປີ ເອີ ແປເປີແບບນັ້ນ ຕິດຊື່ໆນີ້. ໂອເຄ ເອົາ ບັດນີ້ໂຕບ່າວຕູນສົງໄສ ເຫັນນຳຄລິບບ່າວໂກ ຄືວ່າມີ ເປັນຫຍັງຈຶ່ງເຮັດຈັ່ງຊີ້? ຮະ? ມີໜອງຢູ່ໃນຫັ້ນ ມີນ້ຳ. ຕະກີ້ມັນເປັນໜອງໃຫຍ່ເດ້ ແຖວນີ້ເດ້ ໜອງໃຫຍ່ເລີຍ ແລ້ວກໍບໍ່ຖົມ. ບໍ່ໄດ້ຖົມ ພໍລາວເຮັດເປັນເສົາ ເປັນເສົາຂຶ້ນມາເດ້ ເສົາຂຶ້ນມາແລ້ວກໍ ບາດແລ້ວຈຶ່ງເພິ່ນໄປກໍ່ຢູ່ໃນນີ້ ກໍ່ຢູ່ໃນ ບາດແລ້ວດຽວນີ້ນີ້ ແຜນວ່າຢາກຖົມອີກຢູ່ໃນນີ້ ຖົມ ບໍ່ແມ່ນຊິຖົມໝົດເດ້ ຖົມສ່ຳເຄິ່ງໜຶ່ງ ແລ້ວກະໂບກທາງຂ້າງນີ້ ໂບກຂ້າງ ໂບກຂ້າງ. ບໍ່ ຊື້ປາ 2 ໂລ ປານ້ອຍມາປ່ອຍໃນປາ ໄດ້ຢູ່ ເລື່ອງໄດ້ຢູ່ ແຕ່ວ່າເວລາເຮົາບໍ່ຢູ່ເດ້ ແບບໃຫຍ່ມັນຍັງເດັກນ້ອຍມັນຈະລັກເອົາ. ບໍ່ໄດ້ ສ່ຳໂລໜຶ່ງ ຊື້ໄປໄວ້ໂລດເນາະ. ບໍ່ ຄັນປາໄວ້ເບິ່ງຊື່ໆມັນກໍໄດ້ ແຕ່ຄັນປາຄິດວ່າຊິເຮັດທຸລະກິດມັນກໍບໍ່ໄດ້. ບໍ່ ປາດຸກນີ້ນະ ປາດຸກມັນບໍ່ໄດ້ໂຊໃຫ້ເຮົາເຫັນ ປາດຸກ ປາໃນພຸ້ນແຫຼະຈຶ່ງເຫັນ ໃຫຍ່ມາກໍ ຕົວໃຫຍ່ຍັງບໍ່ທັນເທົ່າ. ນ້ຳເຂົ້າມາໃສ? ແມ່ນມັນຜຸດຂຶ້ນມາແຕ່ດິນບໍ່? ອໍ ແຕ່ວ່າຕັນໝົດແລ້ວເນາະ. ຕັນໝົດແລ້ວ ທາງພຸ້ນຕັນໄປແລ້ວ. ຕັນແລ້ວນີ້ ແບບນີ້ມັນກໍເຂົ້າໄດ້. ບໍ່ ພຸ້ນໃນເບື້ອງນັ້ນນະ ຄວາມ ໝາຍທາງເຂົ້ານີ້ມັນຕັນ ແຕ່ວ່າມັນອອກມາແຕ່ລຸ່ມ ໄປບໍ່ໄດ້ແລ້ວທາງນັ້ນແມ່ນບໍ່? ໄປ ປານະໄປບໍ່ໄດ້. ນີ້ ບໍ່ໄປຫຍັງນີ້ ຢູ່ນີ້ ຢູ່ນີ້ໝົດ ແຕ່ຕິ ຕົວເຂົາຊິລັກຫັ້ນ ໄມ້ລັກ ໄມ້ລັກຈະບໍ່ເຫັນນັ້ນແຫຼະ ເບັດຍ້ອນໃສ່ ປະມານນັ້ນເນາະ. ປາດຸກຕົວດຽວ ເຈົ້າເຮັດຫົວ ໃສ່ຕາໜ່າງເລີຍ ຕາໜ່າງເລີຍ ຕາໜ່າງເລີຍ ໄດ້ ຕາໜ່າງເລີຍນະນີ້ ຕາໜ່າງວຽດນີ້ ແຕ່ກໍຫອມນະ ຫອມປາດຸກກັນເລີຍ ຫອມແນ່ນອນເຈົ້າ. ໂອເຄ ຈັ່ງຊັ້ນແຫຼະ ໄປ ເຮົາຈະຊິມືດຊິຄ່ຳ ເຈົ້າກໍອາບນ້ຳຢູ່ນີ້ແຫຼະ. ເອີ ເຂົ້າໄປເບິ່ງແບບເຮືອນກ່ອນ. ອັນໃດແບບນີ້ ບ່າວໂກຄືບໍ່ເຂົ້າໃຈ ອະທິບາຍແດ່. ໂມເດີນ ໂມເດີນ ຄືວ່າກໍ່ທາງນີ້ ບໍ່ມີບໍ່ ແບບນອກຊານບໍ່? ກໍ່ເລີຍບໍ່? ອັນນີ້ຊິກໍ່ນີ້ເລີຍບໍ່? ບໍ່ຕິ ຄືຕອນນີ້ເພິ່ນຍັງເທແຖວຫັ້ນຢູ່. ເທແນ່ນອນນີ້ ເທແນ່ນອນ ໃສ່ໂຕເຫຼັກ. ເອີ ເຫຼັກມາແລ້ວກໍ ໃຜອອກແບບເຮືອນນີ້? ພໍ່ເພິ່ນເລີຍ ເດ້ ສ້າງມາຝາກ ໄປເພິ່ນມາເຮັດ ວິດເຮົາເມືອສະຫວັນນີ້ ເພາະວ່າວັນຈັນຫັ້ນ ເພາະວ່າຕົວເອງຊິມາ ແລ້ວຈ້ອຍ ເທົ່າໃດ ເດ້ ໂອ້ ເຮົາເມືອເດ້ ເມືອເຮົາເມືອສະຫວັນນະເຂດຫັ້ນ ບັດນີ້ເພິ່ນວ່າຕົວເອງຊິມາວັນຈັນຫັ້ນນະ ຊິມາແກະຕົວນີ້. ເຮັດຫຍັງນີ້? ຮະ ໃຫ້ເພິ່ນມາແກະ ແກະແນວໃດ? ໂບກໃໝ່. ເອີ ເພິ່ນວ່າໂບກບໍ່ຊື່ບໍ່? ເອີ ໃສ່ເບິ່ງ ມັນກໍຊື່ຢູ່ເດ້. ຊື່ບໍ່? ກໍຊື່. ມາແລ້ວຫັ້ນບໍ່ເຫັນຈ້ອຍ ມື້ວັນຈັນຫັ້ນ ມື້ເຮົາເມືອສະຫວັນ. ສະແດງວ່າໃນຫ້ອງບ່າວໂກແລ້ວນີ້ເນາະ. ບໍ່ທັນໄດ້ວ່າຈັກຫ້ອງໃດ. ມາ ມາຫ້ອງນີ້ມາ. ໂອ້ ແຕກ. ເອີ ອັນ ບ່າວນົງມີ ໄອ້ອັນນັ້ນ ໄອ້ຊ່າງນະ ຕົວໂບກເຮືອນລາວ ເຮືອນເຈົ້າ ກໍ່ເຮືອນເຈົ້າ ໄອ້ແນວບໍ່? ໃຊ້ເພິ່ນມາໂບກ ມັນຈະເອົາເທົ່າໃດ? ຈະຈ່າຍເປັນວັນບໍ່? ຮະ? ເພິ່ນມອງເບິດເລີຍ ທັງ ງານແກະວ່າຊັ້ນຊະ. ແຕ່ນີ້ເລີຍ ແຕ່ພານັ້ນເລີຍ ຮອດນອກເລີຍ ເພິ່ນຈະເອົາແນວໃດ? ແຕ່ນອກແຕ່ຫຍັງໝົດບໍ່? ເອີ ເຮືອນແປງອີ່ຫຼີ ມີປະຕູແມ່. ຫຼາຍເຈົ້ານັ້ນແຫຼະ. ນັບແຕ່ເທິງພຸ້ນແຫຼະ ນັບແຕ່ອັນນີ້ພຸ້ນແຫຼະ. ເອົາ ດອກ ມັນຈະໄປເວົ້າຢູ່ເຮືອນແຫຼະ. ແມ່ນໆ ໄປເວົ້າຢູ່ພຸ້ນນັ້ນແຫຼະ. ງາມ ງາມກວ່ານີ້ດອກ. ງາມກວ່າ. ມີແຕ່ກວ່ານີ້ດອກ. ເພາະຄັນວ່າໄດ້ແລ້ວກໍເພິ່ນຊິຊື້ແນວນັ້ນເລີຍ ແນວຂັດເອົາ. ໂດຍ. ໃຫ້ເພິ່ນເຮັດກໍໄດ້. ມີງານແລ້ວຊິໃຫ້ເພິ່ນເອົາແນວຂັດມາໃສ່ແຈກແຫຼະ. ໂອເຄ ຊັ້ນໄປເຮົາ ມັນຊິມືດຊິຄ່ຳ. ຮູ້ແລ້ວ ແຕ່ວ່າເຮືອນບ່າວໂກ້ນີ້ ຕອນນີ້ນີ້ແມ່ນໂຈະເນາະ ບ່າວໂກ້ເນາະ. ບໍ່ມີງົບ. ໂຈະ ໂຈະຫຼາຍ. ໂຈະຕອນນີ້ກໍຍັງບໍ່ທັນຍັງ ທີ່ຕ້ອງການທີ່ສຸດຕອນນີ້ກໍຄື ຖ້າມີນະ ສົມມຸດວ່າ ຊ່າງ ຊ່າງ ເຄື່ອງອຸປະກອນຄົບແລ້ວເນາະ. ເຄື່ອງມີແຕ່ແທ່ງແມ່ພິມເພິ່ນ. ປູນຕົວນີ້ ມີແຕ່ປູນນີ້ບໍ່? ເອີ ຢູ່ໃນ ກັບຕົວນີ້ພີ່ນ້ອງເນາະ ປູນ. ໂອ້ ປູນຍັງມີຢູ່. ເປັນຊັ້ນ. ຄັກ ແປງ ເດືອນແປງເດີພີ່ນ້ອງເດີ. ໂອ້ ຊ່າງບໍ່ເຫັນມາ. ໃຜຂຽນໂລໂຊ? ບໍ່ໄດ້. ມີຫຼາຍເນາະ. ຮະ? ມີຮອດໂລໂຊ. ໂຊໂລ. ເອີ ໂຊໂລ. ໂຊໂລ. ອີຫຍັງອັນຕົວນີ້ ລາຍແຫຼະໆໆນີ້. ເພິ່ນຊິ ສົງໄສເຄື່ອງມັນແຕກ. ອັນນັ້ນໂບກກຳແພງເມືອງຈີນບໍ່? ໂອ້ ງານແກ້ບໍ່ນີ້ ງານແກ້ບໍ່ຕົວນີ້? ງານແກ້ເດ້ນີ້. ນີ້ແຫຼະເຮືອນແຕ່ງພີ່ນ້ອງ ໂອ້ງເລີຍນະ. ແຕ່ງອີ່ຫຼີ. ຕອນຖືຜ້າຕອນຢູ່ນີ້. ແນວໃດນີ້ຄືບໍ່ເຂົ້າໃຈວ່າໂກນີ້ມັນຮຸບເຂົ້າໄປໃນ. ກໍບໍ່ຮູ້ຄືກັນນະ ຈະເປັນແບບໃດ. ເອີ ຄັນເຮັດເປັນຫຼ່ຽມແບບນັ້ນນີ້ ພໍເຂົ້າໃຈຢູ່. ບໍ່ ນີ້ໄດ໋ ມາຕູນຈະມາເບິ່ງ. ໃສ່ ມາເບິ່ງໂຕເຂົາທັນໂບກເດ້. ມື້ນີ້ໂບກເບິດແລ້ວເນາະ ນີ້ເດີ ເຂົາທັນໂບກນີ້ ນີ້ ເພາະວ່າເຂົາຕ້ອງໂບກຕາມເຮົາເທ ຕາມເຮົາກໍ່ເດ້. ບໍ່ໃຊ່ໂບກຊື່ນີ້ຍອມເດ້ ອັນນີ້ ນີ້ ເຫັນບໍ່ ລາວມັກແບບນີ້ເດ້ ອັນນີ້. ໄປຊອດໄປບໍ່ຕຸ ບໍ່ຢຽບ. ເຫັນບໍ່? ໂອ້ ໂຕນີ້ ລາວມັກແບບນີ້. ແລ້ວບັດໂຕນີ້ນີ້ມັນຊິບໍ່ຖ້ວມບໍ່? ປູນບໍ່ຖ້ວມບໍ່? ຖ້ວມແຫຼະ. ນີ້ ນີ້ບັດຖ້ວມລະ ມານີ້ບໍ່ຖ້ວມອີກດຽວນີ້. ເອີ ແລະ ເພາະ ເອົາ ບໍ່ເປັນຫຍັງ ເພາະວ່າລະບາງທີລາວເຮັດບົວເດ້. ຊິເຮັດທາງໃນບົວ? ເອີ ບໍ່ ບາງທີເຮັດແຕກທາງນີ້. ບໍ່ມີນະ ມັນບໍ່ມີດອກ. ເອົາ ມັນກໍເຫຼືອໜ້ອຍໜຶ່ງກໍໄດ້ນີ້. ບໍ່ ມັນກໍຕ້ອງສອງ ມັນຕ້ອງຫຸ່ນໜຶ່ງຫຼືສອງຫຸ່ນນີ້ນະ ໂບກມັນນີ້ ໂບກບາງກໍແຕກອັນນີ້. ແມ່ນ. ໂບກໜາກໍລື່ນຫຼາຍເດ້ນີ້ ເຈົ້າໂກ. ແມ່ນບໍ່? ບໍ່ຈັກຕອນເພິ່ນເຮັດ. ອັນນັ້ນນີ້ ກ່ອນຂ້ອຍຍັງຢູ່ທ່າແຕງນະ. ພໍ່ ພໍ່ເປັນນີ້. ພໍ່ ໂອ້ ພໍ່ເພິ່ນເຮັດເອງບໍ່? ແມ່ນຢູ່ ຢາກເຮັດແບບແນວນີ້ນະ ແຕ່ວ່າໂຕນີ້ກໍມັນໄດ້ສອງຫຸ່ນຫັ້ນນະ. ໂອເຄ ນີ້ມັນບໍ່ໄດ້ໂຕນີ້ ເວລາໂບກພີ້ແຫຼະ ໂກຍ. ໂອ້ຍ ໂບກມັນຖ້ວມມາພີ້ເລີຍ. ສ່ຳນີ້ແຫຼະ ຖ້ວມ. ແລ້ວບາງທີເຮົາເຮັດນັ້ນເລີຍເດ້ ຫຼ່ຽມງາມເນາະ. ແປງເລີຍນະ. ຄືເພິ່ນຢາກເຮັດ ຕາມຂ້ອຍຍິນນະ ເພິ່ນຢາກເອົາອັນນັ້ນມາຕິດຊື່ໆເດ້. ກະໂລ ບໍ່ ເອີ ແບບນັ້ນແຫຼະ ແບບໂປໂລຢາງແນ່ ແບບອັນນັ້ນມາຕິດໆໆໆ ຄິດວ່າແນວນັ້ນ. ແຜນເພິ່ນນະ. ໂອເຄ ເຂົ້າໃຈ. ໄປ ໄປເດີນທາງເຮົາ ໄປກ່ອນໄດ້ບໍ່ໂກ? ຄັນຈະບໍ່ໄດ້ໄປນຳ ແຕ່ເຮົາໄປເດ້. ບໍ່ໄດ້ໄປ. ໂອເຄ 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 ເອົາ ເຈີກັນມື້ໜ້າ. ບໍ່ເປັນຫຍັງດອກ. ເອົາ ນີ້ ໄຟ ເຮືອນຊານ ໄຟຍັງມີບໍ່ ໄຟ? ບໍ່ ບໍ່ ເຫັນວ່າມີ ໂຫດເດ້ເວີຍ. ເຮືອນນີ້ກໍໃຫຍ່ເຕີບ ເພິ່ນບອກໂກ. ໄປ ເດີນທາງແລ້ວບັດນີ້. ໄປເດີນທາງ. ຢູ່ດີມີແຮງ. ເອີຍ ໄປ ໄປ. ໃຊ່ນ້ອງຂັບບໍ່? ອ່ະ ໂອເຄພີ່ນ້ອງເນາະ ກະມີແຕ່ວ່າຊິເດີນທາງຕໍ່ເດີພີ່ນ້ອງເດີ ກໍຢ່າລືມຕິດຕາມເບິ່ງທາງຊ່ອງບ່າວເຈັບ ຫຼືວ່າບ່າວອານົງ ຈະໄດ້ອັບເດດຕໍ່. ເຮົາທີມງານເຮົາກໍຊິໄປຫາເມຍອ້າຍແດງຢູ່ສວນກາເຟບ່າວຕຽງ ແລ້ວກໍບາງເທື່ອແວະໄປຫາຂວັນໃຈຂອງພໍ່ແມ່ພີ່ນ້ອງຫຼາຍໆຄົນ ກໍຄືນ້ອງໜູເດີພີ່ນ້ອງເດີ ກໍຕິດຕາມເບິ່ງນຳກັນ. ໄປພີ່ນ້ອງ ສະບາຍດີເດີ. ໂດຍ ເດີ ໄປ.